ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຊື່ ສິງຄຳ ວົງພະຈັນ ຮອງເລຂາທິການສະພາແຫ່ງຊາດ ເບີ 7 ເນາະ ຊຶ່ງໄດ້ຮັບການມອບໝາຍຈາກຄະນະປະຈຳສະພາແຫ່ງຊາດ ໃຫ້ມາສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ຂ້າພະເຈົ້າມີຄວາມພາກພູມໃຈຫຼາຍທີ່ໄດ້ຮັບການມອບໝາຍໃນຄັ້ງນີ້ ແລະ ຈະຂໍຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນຢ່າງສຸດໃຈ ສຸມສະຕິປັນຍາ ເຫື່ອແຮງຂອງຕົນເອງເຂົ້າໃນການປະຕິບັດໜ້າທີ່ເປັນສະມາຊິກສະພາແຫ່ງຊາດ ໃນການຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກຂອງພວກເຮົາ. ຂ້າພະເຈົ້າຂໍໂອກາດໃນການພິຈາລະນາເລືອກຕັ້ງຈາກພໍ່ແມ່ພີ່ນ້ອງປະຊາຊົນ. ຖ້າວ່າໄດ້ຮັບການເລືອກຕັ້ງ, ຂ້າພະເຈົ້າກໍຈະໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານຕາມຂອບເຂດສິດຂອງສະມາຊິກສະພາແຫ່ງຊາດ ເປັນຕົ້ນແມ່ນການລົງມາໃກ້ຊິດຕິດແທດກັບພໍ່ແມ່ປະຊາຊົນຊາວແຂວງຈຳປາສັກ ເພື່ອຮັບຟັງຄຳຄິດຄຳເຫັນ, ຄຳສະເໜີ, ຄວາມມຸ່ງມາດປາດຖະໜາຂອງພໍ່ແມ່ປະຊາຊົນ ແລະ ກໍນຳໄປປັບປຸງແກ້ໄຂ, ປະສານສົມທົບກັບພາກສ່ວນກ່ຽວຂ້ອງໃນການແກ້ໄຂ, ເຮັດໃຫ້ບັນຫາຕ່າງໆຂອງພໍ່ແມ່ປະຊາຊົນໄດ້ຮັບການແກ້ໄຂ. ສອງນີ້, ຂ້າພະເຈົ້າກໍຄິດວ່າຈະເອົາໃຈໃສ່ໃນການນຳເອົາປະຕິບັດໜ້າທີ່ໃນການພິຈາລະນາບັນຫາສຳຄັນຕ່າງໆຂອງແຂວງຈຳປາສັກຢູ່ໃນກອງປະຊຸມສະພາແຫ່ງຊາດ ເພື່ອເຮັດໃຫ້ສາມາດບັນລຸໄດ້ຕາມແຜນການ ການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນການລົງທຶນຂອງລັດໃນຂະແໜງການຕ່າງໆ ໃຫ້ມີຄວາມສອດຄ່ອງກັບຄວາມມຸ່ງມາດປາດຖະໜາຂອງພໍ່ແມ່ປະຊາຊົນໃນການພັດທະນາໂຄງລ່າງພື້ນຖານ ແລະ ບັນຫາອື່ນໆ. ສາມ, ຂ້າພະເຈົ້າຈະເອົາໃຈໃສ່ໃນການພັດທະນາຄະນະສະມາຊິກສະພາປະຊາຊົນແຂວງປະຈຳຢູ່ແຕ່ລະເມືອງ ໃຫ້ມີຄວາມເຂັ້ມແຂງນັບມື້ສູງຂຶ້ນເນາະ, ຊຶ່ງເປັນອົງການຕົວແທນທີ່ຢູ່ໃກ້ຊິດຕິດແທດກັບພໍ່ແມ່ປະຊາຊົນຢູ່ແຕ່ລະເມືອງເນາະ. ຖ້າວ່າຈຸດນີ້ເຂັ້ມແຂງແລ້ວ ກໍຈະເຮັດໃຫ້ສະພາປະຊາຊົນແຂວງຈຳປາສັກເຂັ້ມແຂງ, ສະພາແຫ່ງຊາດກໍມີຄວາມເຂັ້ມແຂງເນາະ, ຊຶ່ງວ່າຖືວ່າເປັນວຽກງານທີ່ມີຄວາມສຳຄັນຫຼາຍ. ໃນການພັດທະນານີ້ ຂ້າພະເຈົ້າກໍຈະໄດ້ເອົາໃຈໃສ່ເລື່ອງການພັດທະນາດ້ານຊັບພະຍາກອນມະນຸດຂອງພະນັກງານທີ່ປະຕິບັດໜ້າທີ່ຢູ່ຄະນະສະມາຊິກສະພາປະຊາຊົນແຂວງຈຳປາສັກປະຈຳຢູ່ແຕ່ລະເມືອງໃຫ້ມີຄວາມເຂັ້ມແຂງ. ສອງ ກໍແມ່ນການປະກອບວັດຖຸອຸປະກອນຕ່າງໆເນາະ ເພື່ອເຮັດໃຫ້ການປະຕິບັດໜ້າທີ່ມີຄວາມຄຸນນະພາບນັບມື້ສູງຂຶ້ນ. ຕໍ່ມານີ້ ຂ້າພະເຈົ້າກໍຄິດວ່າຢາກພັດທະນາເລື່ອງການປະຕິບັດໜ້າທີ່ຂອງສະພາປະຊາຊົນແຂວງນີ້ ໂດຍແຍກໃຫ້ແຈ້ງລະຫວ່າງສະພາປະຊາຊົນແຂວງຈຳປາສັກຈະຕ້ອງສຸມໃສ່ວຽກງານໃດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ນີ້ ຈະສຸມໃສ່ວຽກງານໃດເນາະ, ຈະແຍກໃຫ້ແຈ້ງ. ໂດຍສະເພາະແມ່ນຄິດວ່າສະພາປະຊາຊົນແຂວງນີ້ກໍຕ້ອງຮັບຜິດຊອບໃນການປະຕິບັດໜ້າທີ່ເປັນຜູ້ແທນ ແກ້ໄຂບັນຫາຕ່າງໆຂອງແຂວງເນາະ. ສຳລັບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກນີ້ ກໍຕ້ອງເອົາໃຈໃສ່ໃນການນຳເອົາບັນຫາຕ່າງໆຂອງແຂວງ ຂຶ້ນໄປພິຈາລະນາຢູ່ກອງປະຊຸມສະພາແຫ່ງຊາດແຕ່ລະຄັ້ງ ແລະ ກໍພາຍຫຼັງທີ່ໄດ້ຮັບການຕົກລົງອອກມະຕິຂອງກອງປະຊຸມສະພາແຫ່ງຊາດແລ້ວ ກໍຕ້ອງໄດ້ນຳເອົາມາສົມທົບກັບຄະນະພັກສະພາປະຊາຊົນແຂວງຈຳປາສັກ ເພື່ອຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດ. ຂ້າພະເຈົ້າມີຄວາມຄິດໃນການພັດທະນາວຽກງານຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ຄືແນວນັ້ນເນາະ. ຂໍໂອກາດນຳພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກ ຈົ່ງໄດ້ໃຫ້ໂອກາດແກ່ຂ້າພະເຈົ້າເນາະ ສິງຄຳ ວົງພະຈັນ ນຳເບີ 7 ເນາະ. ຂໍໃຫ້ໄດ້ຮັບການພິຈາລະນາໃນວັນທີ 22 ກຸມພາ 2026. ຂໍຂອບໃຈ.